ສະຫວັດດີຄັບ ສຳບາຍດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ ທັງຝັ່ງໄທຝັ່ງລາວ ພີ່ນ້ອງເອີຍ. ຕື່ນເຊົ້າໄດ້ວຽກຫຼາຍ ຕື່ນສາຍໄດ້ວຽກໜ້ອຍ ພີ່ນ້ອງ. ມື້ນີ້ລຸກແຕ່ເດິກແຕ່ເຊົ້າໄດ້ຈັກໜ່ອຍເນາະ ກຳລັງຊິອອກຍ່າງໄປນາ ພີ່ນ້ອງເອີຍ ມາຫາລູກກ້າມື້ນີ້ເນາະ. ຫຼັງຈາກທີ່ດຳນາໄດ້ກະຫຼາຍມື້ເນາະ ເກືອບເປັນອາທິດແລ້ວ ພີ່ນ້ອງ ໄດ້ປະມານ 10 ກວ່າໄຮ່ແລ້ວ ພີ່ນ້ອງເອີຍ ໄຮ່ນ້ອຍໄຮ່ໃຫຍ່ປະສົມປະສານກັນເນາະ. ຕອນນີ້ຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ ທຳທ່າຊິຕົກແດ່ບໍ່ຕົກແດ່ເນາະ ແຕ່ວ່າໜ້າຊິຕົກແນ່ນອນລະ ພີ່ນ້ອງເອີຍ ບໍ່ຮູ້ວ່າເວລາໃດເພິ່ນຊິຕົກລົງມາເນາະ. ແຕ່ວ່າຕອນນີ້ຟ້າຝົນນີ້ຮັບບໍ່ໄຫວແລ້ວ ພີ່ນ້ອງເອີຍ. ນານີ້ກໍດຳຍາກຫຼາຍເນາະ ຕາກຟ້າຕາກຝົນ ສຸຂະພາບເຈົ້າຂອງກໍບໍ່ຄ່ອຍດີເນາະ. ນີ້ແຫຼະພີ່ນ້ອງເອີຍ ຄັນວ່າຕົກແຮງຫຼາຍກໍບໍ່ໄຫວປານໃດເດ້ເນາະ. ນີ້ແຫຼະພີ່ນ້ອງ ຕອນນີ້ແນມໄປທາງພຸ້ນ ພີ່ນ້ອງເອີຍ ນາບ່າວກ້ອງພຸ້ນ ນ້ຳຖ້ວມມື້ນະ ໂອ້ຍ ເປັນຕາຢ້ານຄັກຫຼາຍ ພີ່ນ້ອງເອີຍ. ມັນມາບາດດຽວເລີຍເນາະ ມັນມາແຕ່ທາງເທິງ ພີ່ນ້ອງ ມັນໄຫຼມາຈາກພູຈາກຜາ ມາປະສານກັນຢູ່ໃນຫ້ວຍບ້ານບ່າວກ້ອງນີ້ນະ ໃນຫ້ວຍທີ່ວ່າ ອັນຂົວຂາດນີ້ ພີ່ນ້ອງເອີຍ. ເອົ້າ ເຈົ້າຈະໄປໃສເນາະທາງຫຼັງ ພາກັນໄປໃສເລີຍນີ້? ນາເຈລຳ ໂອ້ ນາເຈລຳ ເພິ່ນສາມັກຄີບໍ່ມື້ນີ້ ຫຼືໄປສົ່ງແຮງ? ໂອ້ ສາມັກຄີ ໂອ້ຍ ໄປສາມັກຄີນຳເຂົາເຈົ້າແລ້ວນີ້ ໄດ້ພາບບັນຍາກາດ. ໂອ້ຍ ພີ່ນ້ອງເອີຍ ອອນຊອນນາເຂົາເຈົ້າ ນາຢອດ ນາຢອດເຂົາເຈົ້າຈະເປັນງາມຄັກເນາະ ເປັນກໍເປັນໂງນຢູ່. ປາດໂທ້ ຄັນໄດ້ແນວນີ້ກໍໄຄແນ່ ຫຍ້າບໍ່ມີເລີຍເດ້ຂອງລາວເນາະ. ພໍດີແຫຼະນີ້. ໂອ້ ພີ່ນ້ອງ ອອນຊອນຄັກເນາະ ຂຽວຄຶ້ມຢູ່. ໂຕນີ້ ທາງນັ້ນບໍ່ບະ ເຂົ້າເບິດທາງນີ້. ງາມຄັກອີ່ຫຼີຂອງເຂົາເຈົ້ານະ ບໍ່ເຮັດ ບໍ່ດຳຄືເຮົາກໍໄດ້ເນາະ ເຂົາເຈົ້າເຮັດງາມຫຼາຍເນາະ. ໂອ້ ເຮົານີ້ເຮັດທໍລະມານແທ້ເດ້ນີ້. ປີໜ້ານີ້ບ້ານເຮົາແບບນີ້ຊິຫຼາຍເດ້ນີ້. ເອົາ ມັນລົດປະລິມານ ລົດເວລາ. ຂອງເຖົ້າມຸ້ຍບໍ? ແຮງງາມບໍ? ນັ້ນ ປີນີ້ມີຕົວຢ່າງແລ້ວ ປີໜ້ານີ້ຄົນເຮັດຫຼາຍຫັ້ນ ປີໜ້ານີ້. ສີດເອົາປະ ສີດເອົາ ບໍ່ຕ້ອງໃຊ້ດອກຢາຄຸມ ໃຊ້ຢາອັນຂ້າຫຍ້າໂລດ. ຢາຄຸມເປືອງເງິນເຮົາ. ຍັງບໍ່ເຖົ້າ ຍັງ. ຢາມັນດີຄັກຕິ. ເອົາ ພີ່ນ້ອງເອີຍ ນີ້ແຫຼະບັນຍາກາດບ້ານບ່າວກ້ອງ ນີ້ແຫຼະ. ອັນນີ້ເພິ່ນຈະໄປລົງແຂກດຳນາ ພີ່ນ້ອງ ອັນນີ້ກໍໄດ້ເນາະ. ທາງໄທເອີ້ນລົງແຂກດຳນາ ລາວເຮົາກໍເອີ້ນລົງແຂກຄືກັນແຫຼະເນາະ. ຫຼືໄປເອົາແຮງບໍ? ໄປສົ່ງແຮງ ໄປສົ່ງແຮງ. ທີແລກເຮົາກໍໄປລົງແຂກດຳນາແຫຼະພີ່ນ້ອງ ລົງແຂກແລ້ວກໍໄປເອົາແຮງຜູ້ນີ້ ແລ້ວເຮົາກໍໄປສົ່ງ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຄຶ້ມຟ້າຄຶ້ມຝົນ ຫຼາຍໆຄົນກຳລັງທະຍອຍອອກໄປທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ຍາມແລງມາກະພຸ້ນແຫຼະ ຍາມແລງມາກະຜູ້ ອັນໃຜກໍຫຼັ່ງເຂົ້າມາແຫຼະພີ່ນ້ອງ. ດຽວນີ້ເຂົາເຈົ້າພາກັນຈ້າງກັນວັນລະເທົ່າໃດ? ດຽວນີ້ເຂົາໄດ້ຍິນວ່າ 200,000 ພຸ້ນບໍ? ປາດໂທ້ ປາດເນາະ 200,000 ນີ້ສູ້ບໍ່ໄຫວທີມງານ ມັນແພງເພິ່ນເນາະ. ໂອ້ ຄືວ່າແຫຼະ ຄືວ່າແຫຼະ ຊ່ວງນີ້ໃຜມີເງິນກໍຟ້າວເລັ່ງໃສ່ແຫຼະເນາະ. ໂອ້ຍ ບໍ່ຢ່າ ບໍ່ຢ່າງ່າຍເລີຍ ເພາະວ່າທາງໄທເພິ່ນບໍ່ທັນມາເດ້ ຝົນນະ ມາແຕ່ທາງບ້ານເຮົາເດ້. ໜ້ານີ້ບໍ່ມີໃຜເຮັດນີ້ ເສຍດາຍ. ເອົາ ນີ້ພີ່ນ້ອງເອີຍ ບັນຍາກາດບ້ານເຮົາ. ໂອ້ ໝາກແຕງແລ້ວເນາະ ເປັນໝາກເປັນໜ່ວຍແລ້ວວະ. ຂອງເຈົ້າດຳແລ້ວລະປະ ຂອງເຈົ້າ? ແລ້ວບ່ອນໜຶ່ງ ຍັງບ່ອນໜຶ່ງ. ໂອ້ ຍັງຫຼາຍເນາະ. ແຕ່ບໍ່ໄດ້ໄປໃສປະມານ ລົງແຂກບໍ່ທັນກໍໄດ້ ເອົາແຮງກັນບໍ່ທັນກໍໄດ້. ໂອ້ ຄືຊິໄວແດ່. ງາມອີ່ຫຼີ ເຂົ້າໄຮ່ກໍໄດ້. ຢາງກໍງາມເນາະ ຂອງລາວຫັ້ນເນາະ. ຄັນນ້ຳບໍ່ຖ້ວມດົນນະ ຊິງາມຄັກ ບໍ່ມີຕາຍ. ເອົາ ພີ່ນ້ອງເອີຍ ດຽວອອກເມືອໄຮ່ເມືອນາກ່ອນເນາະ ດຽວພາບບັນຍາກາດ ພາພໍ່ແມ່ພີ່ນ້ອງໄປເບິ່ງ. ອັນນີ້ກໍທາງທີ່ເຮົາພາກັນແກ້ໄຂ ພີ່ນ້ອງເອີຍ ເນາະ. ຮອດໜ້າບ່າວກ້ອງແລ້ວ ພີ່ນ້ອງເບິ່ງຕິນີ້ ນ້ຳມາວານກ່ອນ ທາງໃໝ່ກໍບໍ່ເຫຼືອເນາະ. ໂອ້ ພີ່ນ້ອງ ຕາເສຍດາຍ ເຫຼືອທາງແຄບໆ ບັດນີ້ ເຫຼືອທາງແຄບໆ ໄປແລ້ວ. ນີ້ແຫຼະພີ່ນ້ອງເອີຍ ທາງບ້ານເຮົາ ເພິ່ນຄ່ອຍໆ ແກ້ໄຂ ທ່ຽວໄປທ່ຽວມາ ພຸ້ນແຫຼະ ຕົກແລ້ງພຸ້ນແຫຼະ ຈັ່ງຊິໄດ້ແກ້ໄຂໃໝ່. ໂຕນັ້ນເນາະ ພີ່ນ້ອງເນາະ ມື້ນັ້ນບ່າວກ້ອງຖ່າຍ ຖ່າຍທີ່ວ່າມັນເປັນຫຼຸມໄປເນາະ. ນີ້ພີ່ນ້ອງ ເພິ່ນແກ້ໄຂໃໝ່ແລ້ວ ຄືບ່າວກ້ອງ ແລ້ວກະຊາວບ້ານ ແລ້ວກະທາງພໍ່ບ້ານເນາະ ເຂົາເຈົ້າມາລວມກັນ ແລ້ວກະຮ່ວມກັນເຮັດ ພີ່ນ້ອງເນາະ ເພື່ອແກ້ໄຂ. ນີ້ພີ່ນ້ອງ ເອົາກະສອບມາຮາຍດິນ ພີ່ນ້ອງ ເຮັດແນວກັ້ນເລີຍ ເພິ່ນເຮັດແບບແນວກັ້ນ. ເຮັດແບບແນວກັ້ນ ທາງນີ້ກໍນ້ຳມັນຈັ່ງບໍ່ຕີເຂົ້າ ເພິ່ນວ່າ ຍາມມັນຂຶ້ນມາຈາກ ມັນຊິລົ້ນເບິດເລີຍພີ່ນ້ອງເອີຍ ມັນຊິລົ້ນເບິດເລີຍແຖວນັ້ນເນາະ ມັນລົ້ນເບິດເລີຍເນາະ ມັນຊິເປັນນ້ຳ ມັນນ້ຳວຸ້ນນະ ແລ້ວມັນຊິທັ່ງກັບພີ່ນ້ອງເອີຍ. ທາງນີ້ເຊາະ ເຊາະຈົນຮອດພຸ້ນແຫຼະພີ່ນ້ອງເອີຍ. ຕອນທີ່ບ່າວກ້ອງຖ່າຍລົງໃຫ້ພີ່ນ້ອງເບິ່ງ ແລ້ວກະບໍລິເວນນັ້ນກໍຄື ມັນຊິເປັນຫຼຸມພີ່ນ້ອງ ຫຼຸມຊຸດລົງ ເພາະວ່າເຂົາເຈົ້າ ທໍ່ນີ້ຄືເອົາທໍ່ເກົ່າເຂົາມາໃສ່ນະພີ່ນ້ອງ ແລ້ວເຮົາພາກັນຢາທໍ່ ຄືວ່າເອົາປຸຍ ແມ່ນເອົາປູນເນາະ ປູນໂອບບໍ່ຄ່ອຍດີນະພີ່ນ້ອງເອີຍ ບໍ່ໄດ້ໂອບເທິງໆ ຫຼາຍ ບັດນ້ຳມັນມາຈິງໆ ບັດຕານີ້ ນ້ຳມາຈິງໆ ນ້ຳມັນແຮງຫຼາຍ ມັນດັນຂຶ້ນພີ່ນ້ອງ ມັນເລີຍເປັນຫຼຸມເນາະ. ນີ້ພີ່ນ້ອງ ແກ້ໄຂໄປຊົ່ວຄາວພີ່ນ້ອງ ບໍ່ຮູ້ວ່າຊິໄດ້ຮອດມື້ໃດເນາະ ແຕ່ວ່າກໍພາກັນໄດ້ໃຊ້ລົດໃຫຍ່ໄປມາສະດວກ. ຖືວ່າທາງອື່ນນະໄປໄດ້ເບິດພີ່ນ້ອງເອີຍ ມັນກະຕິດແຕ່ໃນນີ້ແຫຼະ ຫຼຸມໆ ບໍ່ໆ ໜ້ອຍໜຶ່ງ ຫຼືວ່າທາງອອກເຕີດແນວນີ້ແຫຼະພີ່ນ້ອງ ອອກໄປອີກປະມານ 500-600 ແມັດກໍເປັນທາງດຳພີ່ນ້ອງ ໄປໄດ້ສະດວກເລີຍຕອນນີ້. ນີ້ພີ່ນ້ອງເອີຍ ນ້ຳມັນກໍຊິມາປະມານນີ້ແຫຼະ ມັນຕີເຂົ້າມານີ້ພີ່ນ້ອງເອີຍ ມາເຮັດແນວກັ້ນອີກນີ້ ມື້ນັ້ນກະສອບບໍ່ພໍພີ່ນ້ອງເອີຍ ຕົ້ນທຶນປະລິມານກໍເກັບຄົນລະ 10-20 ພັນຕໍ່ເຮືອນນະພີ່ນ້ອງ ຕໍ່ບ້ານ ຄືວ່າຊາວບ້ານອອກກັນເອງຫັ້ນແຫຼະພີ່ນ້ອງເອີຍ. ແລ້ວກະນ້ຳມັນໄຫຼມາລວມກັນຢູ່ສວນນີ້ພີ່ນ້ອງ ສວນນີ້ແຫຼະມັນລະບາຍລົງບໍ່ທັນ ແລ້ວມັນເລີຍທັ່ງແດ່ພີ່ນ້ອງເອີຍ ມັນເລີຍທັ່ງຖະໜົນຫົນທາງນີ້ນະ. ນີ້ແຫຼະພີ່ນ້ອງເອີຍ ຄັນຍາມຟ້າຍາມຝົນລະອັນຕະລາຍພີ່ນ້ອງ. ພີ່ນ້ອງເຫັນທໍ່ສອງອັນນີ້ບໍ່? ນີ້ ທໍ່ສອງອັນນີ້ຄືເພິ່ນເຮັດແນວກັ້ນເນາະ ແນວກັ້ນ ແນວກັ້ນຢ້ານລົດໄຫຼລົດຫຍັງນະ ຖືວ່າໃຜຂີ່ແຮງກໍຄືວ່າອັນນີ້ແຫຼະເປັນເບຣກເນາະພີ່ນ້ອງເນາະ. ແຕ່ວ່າອັນນີ້ທ່ຽວ ທາງນີ້ທ່ຽວບໍ່ໄດ້ ກໍຄືມີທາງນີ້ພີ່ນ້ອງ ທາງຂົວເກົ່າເນາະ ເພິ່ນທ່ຽວເນາະ. ນີ້ແຫຼະພີ່ນ້ອງເອີຍ ເຂົາເຈົ້າມາແຕ່ຕະຫຼາດຕະລີ ພາກັນມາແຕ່ໃສ? ໂອ້ ບ້ານນາມ. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍເປັນສວນຢາງສວນຫຍັງເຂົາເຈົ້າພີ່ນ້ອງເອີຍ. ອັນນີ້ກໍເປັນຂອງພໍ່ເຖົ້າ. ເອົາ ພີ່ນ້ອງເອີຍ ໄປ ໄປໜ້າບ່າວກ້ອງພຸ້ນແຫຼະພີ່ນ້ອງເອີຍ. ມື້ໜ້າບໍ່ໄດ້ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ເພາະວ່າມັນເປີດໂທລະສັບບໍ່ໄດ້ ເພາະວ່າມັນຝົນຕົກແຮງພີ່ນ້ອງເອີຍ ຢ້ານຟ້າຢ້ານຝົນເນາະ. ນ້ຳຖືວ່າຖ້ວມເບິດແລ້ວພີ່ນ້ອງ ລົ້ນເຕັມອາຍະເລີຍທາງນັ້ນ. ແລ້ວລະບໍ່? ນີ້ແຫຼະພີ່ນ້ອງເອີຍ ນີ້ກໍທາງໄປນາບ່າວກ້ອງແຫຼະ ເຄີຍພາພໍ່ແມ່ພີ່ນ້ອງໄປເບິ່ງ. ທາງພຸ້ນກໍເປັນປ່າໜໍ່ໄມ້ ແມ່ເຖົ້າຫາໜໍ່ໄມ້ມື້ນີ້ ເພາະວ່າມື້ນີ້ຈະພາກັນຫຼົກກ້າພີ່ນ້ອງເອີຍ ຫຼົກກ້າໃຫ້ມັນເບິດຕານະເນາະ. ກ້າກໍເລີ່ມບັ້ງຫຼາຍແລ້ວພີ່ນ້ອງເອີຍ ເພາະວ່າຝົນມັນມາຕົກນຳໆໆໆໃສ່ຊ່ວງນີ້ເນາະ ກໍເຮັດໄດ້ແດ່ບໍ່ໄດ້ແດ່ພີ່ນ້ອງເອີຍ ແຕ່ວ່າກໍເຮັດເລື້ອຍໆຫັ້ນແຫຼະ ແຕ່ວ່າມັນກໍບໍ່ໄດ້ເຕັມທີ່ ເພາະວ່າຟ້າຝົນມັນມາຫຼາຍເກີນໄປນະພີ່ນ້ອງເນາະ. ດ້ຍິນວ່າທາງເຂດອີສານເນາະ ເມື່ອວານນີ້ເພິ່ນພາກັນຄອມເມັນມາຫຼາຍໆເນາະ ແຖວຮ້ອຍເອັດແດ່ເພິ່ນວ່າ ແຖວຍະສອກຍະໂສ ອ້າວ ຝົນບໍ່ມີເລີຍເພິ່ນວ່າ ບອກມາທາງສະກົນນະຄອນແດ່ເພິ່ນວ່າເນາະ ບາງຄົນກໍວ່າຫັ້ນນະ. ນີ້ແຫຼະພີ່ນ້ອງ ທາງໄປນາກໍໄດ້ ກະລຸຍປ່າເນາະ ລຸຍປ່າກໍເປັນນາເຂົາເຈົ້ານີ້ແຫຼະພີ່ນ້ອງເອີຍ ລຸຍປ່າກໍໄດ້ ກໍເປັນນາເກົ່າເຂົາເຈົ້າ ນາເກົ່າເຂົາເຈົ້າ ເຂົາເຈົ້າບໍ່ໄດ້ເຮັດພີ່ນ້ອງ ກາຍເປັນນາເຮື້ອ ເຮົາກໍພາກັນລ້ຽງຄວາຍຢູ່ນີ້ ເຫັດອອກກະໄດ້ແມ ເຂົາໄດ້ເຫັດປວກເດ້ ໄປຫາເລາະເບິ່ງຢູ່ດອນ ອີ່ພໍ່ລາວລ້ຽງຄວາຍ ໃຫ້ລາວໄປຫາເບິ່ງ. ເຫັດປວກກໍອອກພີ່ນ້ອງ ນີ້ນາບ່າວກ້ອງກໍໄດ້ ປູ້ນ ຍັງບ່ອນລົດໄຖພຸ້ນແຫຼະພີ່ນ້ອງ. ແຖວນີ້ກໍຄືວ່າດຳແລ້ວເບິດເລີຍ ເຫຼືອແຕ່ໄຮ່ຕິດກັບຕະກ້າ. ເຮົາກໍຄ່ອຍເຮັດໄປພີ່ນ້ອງ ຕາມແຮງເຮົາ. ລົມພັດວອຍໆຢູ່ເດີພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ຝາກຕິດຕາມຮັບຊົມເດີ ໃຫ້ກຳລັງໃຈບ່າວກ້ອງແດ່. ຝາກພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວເຮົາ.